ນີ້ ສະຖານີວິທະຍຸກະຈາຍສຽງເມືອງຫົວເມືອງ ສະເໜີລາຍການເພື່ອສິ່ງແວດລ້ອມ. ປ່າດົງພົງໄພເປັນບ່ອນຢູ່ອາໄສສັດສານາພັນ. ສະບາຍດີທ່ານຜູ້ຟັງທີ່ເຄົາລົບທຸກໆທ່ານ. ເຈົ້າ ສະບາຍດີທ່ານຜູ້ຟັງທີ່ຮັກແພງ, ຕ້ອນຮັບບັນດາທ່ານເຂົ້າສູ່ລາຍການເພື່ອສິ່ງແວດລ້ອມ ຈາກວິທະຍຸກະຈາຍສຽງເມືອງຫົວເມືອງ ລະບົບ FM ຄື້ນຄວາມຖີ່ 100.5 ເມກາເຮີດ. ລາຍການນີ້ອອກອາກາດໃນທຸກໆຕອນແລງວັນສຸກ ເວລາ 17 ໂມງ 00 ນາທີ ຫາ 17 ໂມງ 15 ນາທີ. ເຈົ້າ. ເຈົ້າ ມາພົບພໍ້ກັນໃນຕອນແລງມື້ນີ້ ໂຄສົກ ວິນນາ ອິນທະວົງໄຊ ແລະ ອິດ ບຸນມີໄຊ ເປັນຜູ້ຮັບໜ້າທີ່ດຳເນີນລາຍການສູ່ບັນດາທ່ານຟັງ. ທ່ານຜູ້ຟັງ, ມື້ນີ້ໂຄສົກທັງສອງຈະນຳສະເໜີເລື່ອງຊີວະນານາພັນເພື່ອອະນາຄົດ. ເລື່ອງນີ້ແບ່ງອອກເປັນສາມຕອນ. ຕອນທີໜຶ່ງ ຄວາມສຳຄັນຂອງຊີວະນານາພັນກັບມະນຸດ. ຕອນທີສອງ ສາເຫດຂອງຊີວະນານາພັນຫຼຸດລົງ ແລະ ຕອນທີສາມ ຄວາມເປັນເຈົ້າການເພື່ອຊີວະນານາພັນ. ເຊິ່ງລາຍການເພື່ອສິ່ງແວດລ້ອມຂອງພວກເຮົາຕອນແລງມື້ນີ້ ຈະນຳສະເໜີຕອນທີໜຶ່ງ ຄວາມສຳຄັນຂອງຊີວະນານາພັນກັບມະນຸດ. ເຈົ້າ ທ່ານຜູ້ຟັງ, ເຊິ່ງໄລຍະທຳອິດຂອງລາຍການນີ້ຈະພາບັນດາທ່ານໄປຮູ້ກັບຄວາມສຳຄັນຂອງຊີວະນານາພັນ. ຖ້າເວົ້າເລື່ອງຂອງຊີວະນານາພັນ ຖືວ່າຊີວະນານາພັນກໍມີຄວາມສຳຄັນຫຼາຍຕໍ່ກັບມະນຸດ, ເຊິ່ງມັນເປັນລະບົບນິເວດຂອງການດຳລົງຊີວິດ, ບໍ່ວ່າຈະເປັນສັດສາວາສິ່ງ ຫຼື ມະນຸດ ທີ່ຂຶ້ນກັບຄວາມສົມດຸນລະຫວ່າງຄວາມຫຼາກຫຼາຍທາງດ້ານທຳມະຊາດ ທີ່ບໍ່ສາມາດຈະແຍກອອກຈາກກັນໄດ້, ເພາະວ່າການດຳລົງຊີວິດຂອງມະນຸດເຮົາທີ່ຂຶ້ນກັບ ແລະ ເພິ່ງພາລະບົບນິເວດທີ່ມີຄວາມຫຼາກຫຼາຍຂອງສິ່ງທີ່ມີຊີວິດ, ເປັນຕົ້ນແມ່ນ ພືດ, ສັດ ແລະ ແມ່ນ້ຳ, ເປັນສ່ວນໜຶ່ງທີ່ເຮັດໃຫ້ປະເທດເຮົາມີຄວາມອຸດົມສົມບູນ ແລະ ເປັນການແກ້ໄຂຊີວິດການເປັນຢູ່, ເປັນອາຫານ, ເປັນຢາປົວພະຍາດ ແລະ ເປັນສິ່ງປຸກສ້າງອື່ນໆ. ເຈົ້າ ທ່ານຟັງ, ພວກເຮົາເວົ້າໄດ້ອີກວ່າ ຊີວະນານາພັນແມ່ນໝາຍເຖິງຄວາມຫຼາກຫຼາຍຂອງສິ່ງທີ່ມີຊີວິດ, ເຊິ່ງໄດ້ຈັດເປັນສາຍພັນ ເປັນຕົ້ນ ປ່າໄມ້, ທົ່ງຫຍ້າ ແລະ ເຂດປູກຝັງ, ລວມທັງແມ່ນ້ຳ, ໜອງນ້ຳ ແລະ ມະຫາສະໝຸດ ທີ່ສະຫຼັບຊັບຊ້ອນລະຫວ່າງພາຍໃນຊະນິດພັນທີ່ແຕກຕ່າງກັນ. ມະນຸດກໍແມ່ນສ່ວນໜຶ່ງທີ່ນອນໃນສາຍພັນດັ່ງກ່າວ, ເຊິ່ງບໍ່ສາມາດຈັດແຍກອອກຈາກກັນໄດ້. ທ່ານຜູ້ຟັງ, ປະເທດລາວເຮົາກໍເປັນປະເທດໜຶ່ງທີ່ມີຄວາມແຕກຕ່າງທາງດ້ານພູມສັນຖານ, ຈາກເຂດພູສູງທາງພາກເໜືອ ແລະ ພາກຕາເວັນອອກ ຈົນຮອດທົ່ງພຽງ, ເຊິ່ງມັນໄດ້ເປັນເງື່ອນໄຂທີ່ດີໃນການສ້າງຄວາມຫຼາກຫຼາຍທາງດ້ານລະບົບນິເວດ, ເຊິ່ງກາຍເປັນແຫຼ່ງທີ່ອຸດົມສົມບູນສຳລັບການເຕີບໂຕຂອງຊັບພະຍາກອນທຳມະຊາດ, ເຄື່ອງປ່າຂອງດົງ, ຊີວະນານາພັນ ແລະ ຄວາມອຸດົມສົມບູນຂອງດິນປູກຝັງອີກດ້ວຍ. ທ່ານຜູ້ຟັງທີ່ເຄົາລົບ, ປະເທດລາວເຮົາຍັງມີນົກປະມານ 700 ຊະນິດ, ເຈ້ຍປະມານ 90 ຊະນິດ ແລະ ປາ 500 ຊະນິດ, ມີສັດເລືອຄານ ແລະ ສັດເຄິ່ງບົກເຄິ່ງນ້ຳ 166 ຊະນິດ ແລະ ສັດລ້ຽງລູກດ້ວຍນົມຫຼາຍກວ່າ 247 ຊະນິດ ແລະ ຍັງມີສາຍພັນຕົ້ນໄມ້ໃຫ້ດອກປະມານ 8,000 ຫາ 11,000 ຊະນິດ ແລະ ຍັງເປັນບ່ອນກຳເນີດເຂົ້າໜຽວຊະນິດພັນຕ່າງໆໃນພາກພື້ນອາຊີອີກດ້ວຍ. ເຈົ້າ ທ່ານຜູ້ຟັງທີ່ຮັກແພງ, ສະນັ້ນແລງມື້ນີ້ ທາງລາຍການຂອງພວກເຮົາຈະນຳເອົາສຽງສຳພາດຂອງພໍ່ແມ່ປະຊາຊົນບ້ານຫຼານຊຽງ ເມືອງຫົວເມືອງ ແຂວງຫົວພັນ ທີ່ອາໄສຊີວະນານາພັນເພື່ອລ້ຽງຊີວິດ, ເປັນຕົ້ນແມ່ນສັດນ້ຳປະເພດປາ ທີ່ພໍ່ແມ່ປະຊາຊົນຫາມາໄດ້ຈາກຫ້ວຍ ແລະ ແມ່ນ້ຳຕ່າງໆ ມາເປັນອາຫານຕົ້ນຕໍ ແລະ ນອກນັ້ນ ຊີວະນານາພັນຍັງຕອບສະໜອງສິ່ງປຸກສ້າງ ເປັນເຄື່ອງມືຮັບໃຊ້ເຂົ້າໃນການດຳລົງຊີວິດ, ການຜະລິດອີກດ້ວຍ. ສ່ວນຫຼາຍແມ່ນອາໄສຊີວະນານາພັນເພື່ອສ້າງລາຍຮັບໃຫ້ແກ່ຄອບຄົວ. ຈະເປັນຄືແນວໃດນັ້ນ, ເຊີນບັນດາທ່ານໄປຕິດຕາມຮັບຟັງພ້ອມໆກັນ. ການມີໄມ້ຫຼາຍຊະນິດ ມີຜົນດີແນວໃດຕໍ່ຕົວທ່ານ ຫຼື ຄອບຄົວຂອງທ່ານ? ໄມ້ເປາະໄມ້ຈິ້ງຫັ້ນກໍເຮັດເຮືອນເຮັດຊານແລ້ວ, ໄມ້ປອງຫັ້ນກໍສ້າງແອບສ້າງເດີ ແລ້ວກໍຫຼາຍແນວຢູ່. ກະຖືວ່າດີເນາະ ມີໄມ້ນີ້ ໄມ້ເປັນໄມ້ຈິງເນາະ ເຮົາກະເອົາມາເຮັດປຸກສ້າງເຮືອນໄດ້ເນາະ ແລ້ວກະໄມ້ປ້ອງນີ້ກະພາໃຫ້ຊອກໜໍ່ເປັນອາຫານ ຫຼືວ່າ ການມີປ່າໄມ້ ຫຼືວ່າມີໄມ້ຫຼາຍຊະນິດນີ້ ກະມີຜົນດີຕໍ່ຄອບຄົວ ເຊັ່ນວ່າ ຖ້າວ່າມີໄມ້ປ້ອງ ໄມ້ຈິງນີ້ນະເນາະ ກະແມ່ນເອົາມາເຮັດເຮືອນ ເຮັດເປັນວຽກຄອບຄົວ ເປັນຕັ້ງທຸ່ມນາບໍ ຫຼືວ່າເຮັດຄອກໝູລົກໄກ່ນີ້ນະ. ການມີສັດປ່າ ເຄື່ອງປ່າຂອງດົງຫຼາຍຊະນິດ ມີຜົນດີແນວໃດຕໍ່ຕົວທ່ານ ຫຼື ຄອບຄົວຂອງທ່ານ? ມີສັດປ່າຫຼາຍນີ້ກະດີເນາະ ພາໃຫ້ເຮົາຊອກທຳມາຫາກິນນີ້ກະງ່າຍ ແລ້ວກະບໍ່ໄດ້ໄປຊອກຊື້ຕາມຕະຫຼາດເນາະ. ຖ້າວ່າມາເບິ່ງແລ້ວເນາະ ຄັນວ່າມີສັດປ່າຫຼາຍຊະນິດກະເປັນຜົນດີຫຼາຍເນາະ ຕໍ່ສັງຄົມ ແລະກະບ້ານເຮົາ ເປັນຕົ້ນກະແມ່ນເປັນແຫຼ່ງທ່ອງທ່ຽວເນາະ. ສ່ວນຫຼາຍກະປະຊາຊົນກະອາໄສແບບຫາກິນແບບທຳມະຊາດວ່າຊັ້ນຊະ ຄອງແຫ່ໃສ່ມອງເນາະ ໄປຊອກປູປາມາຮັບໃຊ້ຄອບຄົວນະ. ການມີສັດປ່າຫຼາຍຊະນິດນີ້ກະມີຜົນປະໂຫຍດຫຼາຍແກ່ຄອບຄົວຂອງຂ້າພະເຈົ້າເນາະ ຕົວຢ່າງວ່າໄປຫາກິນກະສະດວກສະບາຍ. ຖືວ່າມີສັດປ່າຫຼາຍຊະນິດນີ້ ຖືວ່າມີຜົນດີເນາະ ຖືວ່າເຮົາຫາກິນແບບທຳມະຊາດກໍງ່າຍ ຖືວ່າເຮົາບໍ່ໄດ້ໄປຊື້ຢູ່ຕະຫຼາດ ເຮົາຫາເອົາເອງ. ເຄື່ອງປ່າຂອງດົງນີ້ກໍມີຜົນດີຕໍ່ຄອບຄົວ ເຊັ່ນວ່າ ຖ້າເຮົາໄປຂຸດຄົ້ນມາຂາຍເນາະ ກໍເປັນລາຍຮັບຂອງຄອບຄົວ. ມີເຄື່ອງປ່າຂອງດົງນີ້ກະຈຸດດີໄດ້ເນາະ ອັນທີໜຶ່ງກະມີໝາກອ່ອນດິງເນາະ ໝາກແໜ່ງ ຫຼືວ່າແຄມ ນາງເມືອກຕ່າງໆ ຖືວ່າແຕ່ລະປີນັ້ນ ປະຊາຊົນໄດ້ໄປເກັບກູ້ເອົາມາເນາະ ຂາຍເປັນມີລາຍຮັບ ສ້າງລາຍຮັບເຂົ້າຢູ່ໃນຄອບຄົວເນາະ. ອາຫານທີ່ທ່ານ ຫຼື ຄອບຄົວຂອງທ່ານກິນຢູ່ທຸກມື້ ສ່ວນໃຫຍ່ແມ່ນມາຈາກໃສ? ອາຫານທີ່ຂ້າພະເຈົ້າຫາມາກິນຊຸມື້ເນາະ ສ່ວນຫຼາຍກະແມ່ນຫາມາຈາກທຳມະຊາດ ຢູ່ປ່າຢູ່ດົງ ແລ້ວກະປູກເອງເດ້ເນາະ ຜະລິດເອງ. ໄດ້ມາຈາກທຳມະຊາດ ພູຜາປ່າດົງຂອງບ້ານເຮົາ ເຊັ່ນວ່າໜໍ່ ຫຼືວ່າຜັກຕ່າງໆ ກະໄດ້ມາຈາກທຳມະຊາດຂອງບ້ານເຮົານີ້ແຫຼະ. ຊັ້ນຖືວ່າປັດຈຸບັນນີ້ອາຫານການກິນຂອງພວກເຮົາເນາະ ໄດ້ມາຈາກປ່າເນາະ ເອີ້ນວ່າໜໍ່ໄມ້ ຫຼືວ່າຜັກນາງຕ່າງໆ ຢູ່ໃນປ່າຫັ້ນ ຖືວ່າພວກເຮົາກະໄດ້ເກັບມາໃຊ້. ເອົາລະ ທ່ານຜູ້ຟັງທີ່ຮັກແພງ, ທີ່ຮັບຟັງໄປແລ້ວນັ້ນ ແມ່ນສຽງສຳພາດຈາກຊາວບ້ານບ້ານລານຊຽງ ເມືອງຫົວເມືອງ ແຂວງຫົວພັນ. ເຊິ່ງບັນດາທ່ານເຫຼົ່ານັ້ນກໍໄດ້ຍົກໃຫ້ເຫັນສະພາບປ່າໄມ້, ສັດປ່າ ແລະ ເຄື່ອງປ່າຂອງດົງ ທີ່ມີຄວາມສຳຄັນ. ຖືວ່າບໍ່ມີຊີວະນານາພັນແລ້ວ ມະນຸດເຮົາບໍ່ສາມາດຢູ່ໄດ້. ເພາະວ່າຊີວະນານາພັນແມ່ນສ່ວນໜຶ່ງໃນການດຳລົງຊີວິດປະຈຳວັນ. ເນີນັ້ນທັງເປັນອາຫານ, ເປັນສິ່ງປຸກສ້າງເຮືອນຊານ, ເປັນຢາປົວພະຍາດອີກດ້ວຍ. ເຈົ້າທ່ານຜູ້ຟັງ, ເມື່ອພວກເຮົາຮູ້ແລ້ວວ່າຊີວະນານາພັນມີຄວາມສຳຄັນຕໍ່ກັບສິ່ງ ທ່ານຜູ້ຟັງທີ່ຮັກແພງ, ບັດນີ້ຈະພາທ່ານໄປຮັບຟັງສຽງສຳພາດຂອງພະນັກງານຫ້ອງການກະສິກຳ ແລະ ປ່າໄມ້ເມືອງ, ຫ້ອງການຊັບພະຍາກອນທຳມະຊາດຂອງເມືອງຫົວເມືອງ ແຂວງຫົວພັນ ກ່ຽວກັບຄວາມຫຼາກຫຼາຍຊີວະນານາພັນ, ຄຸນປະໂຫຍດ ແລະ ທີ່ມີຄວາມສຳຄັນຂອງຊາວເມືອງຫົວເມືອງ ຈະເປັນແນວໃດນັ້ນ, ເຮົາໄປຕິດຕາມຮັບຟັງພ້ອມໆກັນ. ຄຸນປະໂຫຍດຄວາມຫຼາກຫຼາຍຂອງຊີວະນານາພັນທີ່ອຸດົມສົມບູນແມ່ນຫຍັງ? ຄຸນປະໂຫຍດຂອງຊີວະນານາພັນທີ່ອຸດົມສົມບູນ ແມ່ນປັດໄຈພື້ນຖານຫຼັກຂອງການດຳລົງຊີວິດ, ການເປັນຢູ່ຂອງປະຊາຊົນເຮົາ, ເປັນຕົ້ນແມ່ນເປັນແຫຼ່ງອາຫານ, ຢາປົວພະຍາດ, ເອົາມາສ້າງເຮືອນຊານທີ່ຢູ່ອາໄສ, ກໍມີບົດບາດໃນການຮັກສາວົງຈອນທຳມະຊາດ, ກໍທັງເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມ. ຄຸນປະໂຫຍດຂອງຄວາມອຸດົມສົມບູນຂອງຊີວະນານາພັນເນາະ ກໍມີຜົນດີຕໍ່ການດຳລົງຊີວິດຂອງປະຊາຊົນເຮົາຫັ້ນແຫຼະ. ຄັນວ່າມັນຍັງອຸດົມສົມບູນ ຍັງມີຫຼາຍ ສະແດງວ່າໄທເຮົານີ້ກໍຍັງໄດ້ຊົມເຊີຍ ແລ້ວກໍຕ້ອງມີການຈັດສັນ ແລ້ວກໍຊົມເຊີຍແບບຍືນຍົງວ່າຊັ້ນຊະ ແລ້ວກໍຊົມເຊີຍໃນຂອບເຂດທີ່ໄທເຮົາໄດ້ກຳນົດນັ້ນ ທາງພາກລັດເຮົາລົງໄປກຳນົດຈັດສັນໃຫ້ຫັ້ນນະ ມັນຈັ່ງຊິມີຄວາມອຸດົມສົມບູນ. ເຈົ້າທ່ານຜູ້ຟັງ, ດັ່ງທີ່ພວກເຮົາໄດ້ຮັບຟັງໄປແລ້ວນັ້ນ ກໍແມ່ນສຽງສຳພາດຂອງພະນັກງານຫ້ອງການກະສິກຳ ແລະ ປ່າໄມ້ເມືອງ ແລະ ພະນັກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງຫົວເມືອງຂອງພວກເຮົາ, ເຊິ່ງບັນດາທ່ານໄດ້ໃຫ້ຄວາມຄິດເຫັນກ່ຽວກັບຄວາມສຳຄັນຂອງຊີວະນານາພັນ ທີ່ມະນຸດເຮົາໄດ້ອາໄສເປັນທີ່ຢູ່ ແລະ ເປັນອາຫານລ້ຽງຊີບ. ທ່ານຟັງທີ່ຮັກແພງ, ບັດນີ້ຈະປ່ຽນບັນຍາກາດໃຫ້ບັນດາທ່ານໄປຮັບຟັງສຽງສະປອດຂັ້ນລາຍການ ກ່ອນຈຶ່ງມາພົບກັບໂຄສົກທັງສອງໃນໄລຍະທ້າຍລາຍການ. ເຖົ້າເອີຍ, ມື້ນີ້ຂ້ອຍຊິໄປຫາຜັກຫາໜໍ່ຢູ່ຮົ້ວນາເຮົາກ່ອນເດີ. ເອີ ຂ້ອຍເອງກໍວ່າຊິໄປຟອງແຮ່ເສືອມອງຢູ່ວັງກ້ອງນາເຮົານີ້ນາ. ໂອ້ ວ່າໄປແລ້ວ ບ້ານເຮົາເມືອງເຮົານີ້ກໍອຸດົມສົມບູນໄປດ້ວຍພືດນານາພັນ ແລະ ສັດຫຼາຍຊະນິດໄດ໋ເນາະ. ກໍແມ່ນນັ້ນແລ້ວ, ໄປໆ ພວກເຮົາພາກັນໄປຊາ, ມັນຊິຄ່ຳແລ້ວ. ອີ່ພໍ່ ອີ່ແມ່ ມື້ແລງນີ້ພວກເຮົາຊິພາກັນກິນເຂົ້າກັບອັນເດີ? ໂອ້ຍ ລູກເອີຍ, ມັນຊິອຶດຊິຢາກຫຍັງ? ຂອງກິນນັ້ນ ກໍກິນກັບປາທີ່ພໍ່ເຈົ້າໄປຄອງແຮ່ນັ້ນແຫຼະ, ພ້ອມກັບແກງໜໍ່ໄມ້ທີ່ແມ່ຫາມານັ້ນເດ. ໄປໆ ລູກ, ປີ້ງປາ, ຕົ້ມໜໍ່, ແກງຂອມເດີ. ໂອ້ໂຫ ປາພໍ່ຄືໄດ້ຫຼາຍແທ້, ພວກເຮົາເອົາໄປຂາຍແດ່ເຖາະ ພໍ່ແມ່ເອີຍ. ແມ່ນຄວາມອີ່ນາງໄດ໋ ແມ່ມັນເອີຍ, ພໍໄດ້ເງິນໃຫ້ລູກໄປໂຮງຮຽນ. ເອີໆ ຄັນຊັ້ນຂ້ອຍຊິເອົາປາໄປຂາຍກ່ອນ, ເຮີພໍ່ລູກເຈົ້າແຕ່ງກິນຖ້າເດີ. ທ່ານຟັງທີ່ຮັກແພງທຸກໆທ່ານ, ມາຮອດນີ້ເວລາໃນລາຍການເພື່ອສິ່ງແວດລ້ອມຂອງພວກເຮົາກໍໄດ້ໝົດເວລາລົງພຽງເທົ່ານີ້. ກ່ອນຈະຈາກກັນໄປ, ຂໍຂອບໃຈນຳທຸກໆທ່ານທີ່ສະຫຼະເວລາຮັບຟັງລາຍການເພື່ອສິ່ງແວດລ້ອມຂອງພວກເຮົາ ແລະ ຂໍຂອບໃຈນຳຜູ້ໃຫ້ການສະໜັບສະໜູນ, ນັ້ນກໍຄືໂຄງການໂປຊິດ ພາຍໃຕ້ການຊີ້ນຳຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເຈົ້າເນາະ. ກົມສົ່ງເສີມຄຸນນະພາບສິ່ງແວດລ້ອມ ແລະ ຮ່ວມມືກັບວິທະຍຸກະຈາຍສຽງເມືອງຫົວເມືອງ. ເຈົ້າທ່ານຜູ້ຟັງ, ເຊີນບັນດາທ່ານໄປຮັບຟັງລາຍການຂອງເຮົາໃນມື້ໃນອາທິດໜ້າ, ວັນ ແລະ ເວລາດຽວກັນນີ້. ເຊິ່ງລາຍການເພື່ອສິ່ງແວດລ້ອມຂອງພວກເຮົາຈະນຳສະເໜີໃນເລື່ອງ ຊີວະນານາພັນເພື່ອອະນາຄົດ ໃນຕອນທີ 2 ສາເຫດຂອງຊີວະນານາພັນຫຼຸດລົງ. ທ່ານຜູ້ຟັງ, ສຳລັບມື້ນີ້ ໂຄສົກທັງສອງຂໍລາທ່ານຜູ້ຟັງໄປພຽງເທົ່ານີ້. ສະບາຍດີ.